ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ເຫັນບໍ່ພີ່ນ້ອງ ອໍໂຕ້ເຜີແປັບດຽວມື້ວານນີ້ພີ່ນ້ອງ ອົ້ນຊິເວົ້າໃຫ້ຟັງ. ອົ້ນນະນັ່ງກິນເຂົ້າຢູ່ເນາະ ແຕ່ອົ້ນກໍແນມເບິ່ງຢູ່ ເຫັນລາວຫຼິ້ນ ເຫັນລາວຫຼິ້ນຢູ່ ແຕ່ລາວກໍແວັບໄປເນາະ ແວັບໄປຜູ້ໜຶ່ງ ອົ້ນກໍເລີຍວ່າ ຮູ້ວ່າບໍ່ເຫັນເພິ່ນ ແລ້ວອົ້ນກໍເລີຍ ເພິ່ນແວັບມານີ້ ເພາະອົ້ນນັ່ງກິນເຂົ້າເນາະ ແວັບໄປນີ້ ອົ້ນກໍເລີຍລຸກໄປລ້າງມື ລ້າງມືແລ້ວອົ້ນກະເຂົ້າໄປ ຊິໄປລັດເພິ່ນທາງນີ້ເນາະ ຊິໄປລັດເພິ່ນທາງໜ້າບ້ານພີ່ນ້ອງ. ຍ່າງໄປເອີ້ນໂຕ້ ໂຕ້ບໍ່ເຫັນ ຈົນນາງໄພມາພີ່ນ້ອງ ນາງໄພກັບຜົວເພິ່ນມາ ອົ້ນ ອົ້ນວ່າ ອໍໂຕ້ຢູ່ພຸ້ນວ່າ ໂອ້ໂຫ ໜ້າເຮືອນອົ້ນໃຫຍ່ ອົ້ນກໍຟ້າວແລ່ນໄປເລີຍ. ແຕ່ວ່າໄຄແຕ່ນາງໄທເພິ່ນນີ້ຍ່າງອອກມາພີ່ນ້ອງ. ເຈົ້າຊິໄປໃສລູກ ແມ່ຊິເຮັດກິນ. ເພິ່ນຍ່າງມາແຕ່ໂຮງງານນີ້ແຫຼະ ມາເພິ່ນກໍແນມເຫັນເນາະ ອໍໂຕ້ຢູ່ຫັ້ນ. ອົ້ນເພິ່ນຍັງຢູ່ເຮືອນ ມັນເພິ່ນບໍ່ເຫັນ ມັນຍັງບັງຢູ່ເນາະພີ່ນ້ອງ. ຟ້າວແລ່ນໄປ ແຕ່ອໍໂຕ້ກໍຕົກໃຈເຫັນແມ່ເອີ້ນ ແລ້ວກໍແລ່ນມາ ເຫັນແມ່ເອີ້ນ ແລ້ວກໍແລ່ນມາຫາພີ່ນ້ອງ ອໍໂຕ້. ໃຫ້ນ້ອງບອນເອົານ້ອງພີ່ນ້ອງໄປຮັບມາແຕ່ໂຮງຮຽນແລ້ວຮຽບຮ້ອຍ. ນາ ມາທາງນີ້ແຫຼະນີ້ ມາທາງນີ້ແຫຼະ ແມ່ໄດ້ຍິນສຽງແລ້ວນີ້ ຊິອອກມາທາງນີ້ແຫຼະ. ຮັບມາແຕ່ໂຮງຮຽນແລ້ວ ອົ້ນຊິເຮັດກິນ ເດມາແລ້ວ ຈ໊ະເອ ຕຽມແຕ່ຢາກອອກໄປຂ້າງນອກເດ້ພີ່ນ້ອງເອີຍ ອອກທາງໄດ໋ ທ້າວອັນນີ້ ແກ້ມແດງເປັ້ງໆ ແມ່ພາໄປຮັບເອົາອ້າຍຕາກແດດພີ່ນ້ອງ. ເມນູອົ້ນຊິເຮັດມື້ນີ້ກໍມີປາພີ່ນ້ອງ ຊິຕົ້ມປານິນໃສ່ໝາກເລັ່ນເນາະ ແລ້ວກໍຊິປີ້ງແດ່ພີ່ນ້ອງ ເຮັດສອງຢ່າງ ຊິປີ້ງນຳ ແລ້ວກໍຊິຕົ້ມນຳ. ຂ້າງໝໍ້ອົ້ນກໍຊິໃສ່ຫົວສີໄຄລົງພີ່ນ້ອງ ໃບມະກູດ ໃສ່ຫົວຂ່າລົງໄປ. ໝາກເລັ່ນກໍເກັບຈາກສວນເດີພີ່ນ້ອງເດີ ປາດໃສ່ໄປນີ້ເລີຍ. ໝາກເລັ່ນເກັບຈາກສວນ ບ່າວເຕ້ແບ່ງ ສົງໄສເພິ່ນເອົາເມືອເຮືອນ ເອົາເມືອໃຫ້ຍ່ານຳພີ່ນ້ອງເອີຍ. ອົ້ນເກັບໄດ້ເຄິ່ງກະຍັງເດີພີ່ນ້ອງເດີ ເຄິ່ງກະຕ່າ ຍັງຢູ່ພີ່ນ້ອງເອີຍ. ດຽວມື້ອື່ນມື້ຮືຈຶ່ງຊິເກັບອີກ ລ້າງແລ້ວເຂົ້າຕູ້ເຢັນໄວ້ພີ່ນ້ອງ. ອົ້ນກໍຊິມາໃສ່ເກືອເດີພີ່ນ້ອງເດີ ໃສ່ເກືອ ໃສ່ຜົງນົວ. ໝໍ້ພົດ ໃຫ້ມັນພົດອີກຈັກໜ້ອຍອີກ ເອົາປາລົງ. ໝໍ້ພົດໄດ້ແລ້ວນະພີ່ນ້ອງ ເອົາປາລົງບາດນີ້ ເອົາປາລົງ. ເບິ່ງນ້ອງແມ່ບອນ. ນີ້ອົ້ນກໍຕຳກະທຽມກັບຫົວສີໄຄເດີພີ່ນ້ອງເດີ ອົ້ນຊິເອືອບປາ ຊິປີ້ງປາ. ມື້ນີ້ຊິເຮັດສອງເມນູ ເຮັດເພື່ອຕອນແລງເລີຍເດີພີ່ນ້ອງເດີ ເພາະວ່າຕອນນ້ອຍຕອນແລງມາພັດ ມັນຊິໄດ້ເຮັດອີກ ກໍເລີຍເຮັດເທື່ອດຽວແລ້ວກໍແລ້ວເນາະພີ່ນ້ອງເນາະ. ຄັນໃຜຢາກກະກິນຕົ້ມປານີ້ນະ ປີ້ງປາພີ່ນ້ອງ. ມັນກະບ່າຍ 3 3 ໂມງ 3 ໂມງແລງເນາະພີ່ນ້ອງເນາະ. ນີ້ກໍຄືປາພີ່ນ້ອງ ເອືອບ ບໍ່ມີຫຍັງດອກພີ່ນ້ອງ ມີແຕ່ເກືອກັບແປ້ງນົວນີ້ນະ. ຕຳເອົາມາໃສ່ ບາດນີ້ກະທຽມໃສ່ກັບຫົວສີໄຄເທົ່ານັ້ນເນາະ. ກະທຽມ ຫົວສີໄຄ ຕົ້ມປາກໍພົດຄັກເລີຍພີ່ນ້ອງ. ບາດນີ້ກໍຕົ້ມປາ ປົງ ຊອຍຜັກຫອມໃສ່ແລ້ວຮຽບຮ້ອຍກະ ຊອຍຜັກຫອມໃສ່ແລ້ວກະປົງພີ່ນ້ອງ ປີ້ງປາຕໍ່ເນາະພີ່ນ້ອງເນາະ. ສຸກແລ້ວຮຽບຮ້ອຍພີ່ນ້ອງ ຕົ້ມປາເຮົາເນາະ. ສຸກແລ້ວພີ່ນ້ອງ ເອົາຄືນ. ປີ້ງປາເຮົາກະປີ້ງໃສ່ໃບຕອງເດີພີ່ນ້ອງເດີ ເພາະວ່າປາອຸ່ນເອົາເກັດອອກເນາະ ອຸ່ນເອົາເກັດອອກ ເວລາປີ້ງມັນຊິຕິດເຫຼັກປີ້ງພີ່ນ້ອງເອີຍ ກໍເລີຍປີ້ງໃສ່ໃບຕອງ. ນີ້ ອອໂຕ້ເຮົາກະ ນ້ຳບໍ່ກິນ ເຂົ້າບໍ່ກິນພີ່ນ້ອງ ຮັກຫຼິ້ນຢູ່ ແກ້ມຫາແດງຕ້ອງໆ ແກ້ມ ໂຕເອີຍ ທຸດູລູກ ນີ້ ທຸ ທຸ ບັກຫຼ້າທຸ ຊິສົບເພິ່ນກໍງ່ວງອອກຢູ່ໃດ໋ ທຸເພິ່ນ. ເຈັບພິກກ່ອນພີ່ນ້ອງ. ນ້ອງບອນກໍຊິມາຊີມແກງປາເດີພີ່ນ້ອງເດີ. ຊີມ ເຊົ້ານະຂຶ້ນໄປນັ່ງ ສົງໄສຫິວເຂົ້າບໍ່ວະ? ຮະ? ແຊບບໍ່? ແຊບບໍ່? ປີ້ງປາ ຫິວເຂົ້າບໍ່? ທຸ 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 ເປັນລະເດີພີ່ນ້ອງເດີ. ປີ້ງປາພີ່ນ້ອງ ບາຍບາຍ ກໍເປັນລະ. ປີ້ງໃສ່ໃບຕອງ. ກິນບໍ່ນ້ຳລູກ? ນ້ຳບໍ່ກິນ ເຂົ້າບໍ່ກິນເລີຍ. ແມ່ເອົານ້ຳໃຫ້ກິນລູກເດີ. ກິນນ້ຳພີ່ນ້ອງ. ເຮັດເຫ່ຍລູກ ເຮັດເຫ່ຍ. ມາແມ່ ເອົາມ້ຽນມາຊະມາ. ໂອ້ຍ ບາຍ ທຸ ໂອ້ຍ ແມ່ນຫຍັງ? ໄກ່ພີ່ນ້ອງເອີຍ ໄກ່. ສະບາຍດີພີ່ນ້ອງ ກິນເຂົ້າມາ ອອໂຕ້ຫິວເຂົ້າ. ກິນເຂົ້າລູກ ມາປ້ອນມາ ປີ້ງປາ ປາຍັງບໍ່ສຸກພີ່ນ້ອງ ເບິ່ງຊົງນັ່ງກະປອກ ນີ້ຄືວ່າຫິວເຂົ້ານີ້. ໂອ້ຍ ກິນເຂົ້າແລ້ວພີ່ນ້ອງເອີຍ. ເຂົ້າກໍກິນຢາ ກິນອັນມື້ລະສີ່ເທື່ອ ບັດຢ້ານພີ່ນ້ອງເອີຍ ໃຫ້ກິນມື້ລະສາມເທື່ອ ເອົາຫຼຸດລົງແລ້ວ ເຊົ້າ ເພນ ແລງ. ຕອນເປັນແຕ່ກ່ອນນະ ເຊົ້າ ເພນ ແລງ ແລ້ວກໍຮອບເດິກໃຫ້ ຄືຮອບເດິກນະ ຄືນອນແລ້ວກໍນອນເລີຍພີ່ນ້ອງ ບໍ່ໄດ້ໃຫ້ກິນ. ເອົາລົງ ຄຳໃຫຍ່ໂພດບໍ່ຈັກ. ເອົາລົງ ແຊບ ຕັກກິນເອງ ແມ່ເຮັດເປັນຄຳ. ຫິວເຂົ້າ. ປີ້ງປາເອົາໄວ້ກິນຕອນແລງເນາະ ບໍ່ລະກິນຕອນແລງ. ໂອ້ຍ ລູກໄປຊື້ຢາໃໝ່ບໍ່ ມາໃຫ້ລູກກິນນະ. ແມງຫາມຜີ. ບໍ່ເຮັດລູກ. ເອົາ ເຮັດນ້ຳໃຫ້ນ້ອງແດ່ ເຮັດນ້ຳໃຫ້ນ້ອງແດ່ລູກ. ຕອກໄປໃສ່ກະເປົາ. ຕັກກິນລູກນີ້ ຕັກກິນ ຈັບຊ້ອນຕັກກິນ. ນີ້ ໂຕະຕັກກິນນີ້ລູກ. ແມ່ຈະຊື້ບໍ່ປານິນຫຍັງໄດ? ແມ່ນ້ອມເອົາໃຫ້ເມື່ອກີ້. ກໍຍັງບໍ່ຊື້. ເດ້ ຈອກແມ່ເອົາໃຫ້. ດຽວຈະເອົາໄຂ່ລົງໄດ໋. ກິນລູກ ກິນທັງໄຂ່ທັງນ້ຳ ຍັງບໍ່ສຸກງ່າຍດອກລູກ. ຍັງບໍ່ສຸກງ່າຍ. ປີ້ງຄ່ອຍ ປີ້ງຄ່ອຍນະໄປ. ໄປເອົານ້ຳເຢັນອອກມາໃຫ້ແມ່ກິນນະໄປ. ໃສແມ່? ຢູ່ຕູ້ເຢັນ. ອົ້ນນະພີ່ນ້ອງ ສະໜອງເພິ່ນຂົ້ວແມງແຄງມື້ຄືນ ລະກິນຂົ້ວແມງແຄງນຳລາວໂລດ ປາກນີ້ໝາດເລີຍ ປາກນີ້ ແບບປາກຕາຍຫັ້ນນະ. ເລ່ນກະຈອກໃຫ້ແມ່ກິນ ບັງນ້ອງເລີຍ. ໂອ້ ໂຕບໍ່ໄດ້ກິນປີ້ງປາຊ້ຳ ໄປກິນແລງເນາະ ໄປກິນມື້ແລງເນາະ ຊິຈົ່ງໄວ້ເພິ່ນໂຕໜຶ່ງເລີຍ ກິນບໍ່ໝົດດອກພີ່ນ້ອງ ມື້ອື່ນເຊົ້າເອົາໄປປ້ອນ ມື້ອື່ນເຊົ້າເອົາມາອຸ່ນປ້ອນ ມື້ອື່ນເຊົ້າ ຄັນລູກ ຄັນລາວຊິກິນ. ບໍ່ກິນແລ້ວກໍແລ້ວ ຢ້ານມັນ ແຊບ ແຊບ ກິນແຕ່ເຂົ້ານຳລູກ. ປົກກະຕິຄື FC ເຫັນເນາະ ແຕ່ລະເທື່ອຄັນລາວກິນໄຂ່ລະໝົດ ພີ່ນ້ອງ ເອົາໂຕ ເຫັນບໍ່ ຫິວເຂົ້າພີ່ນ້ອງ ຫ້າມ ມື້ເຊົ້ານີ້ເຮັດໃຫ້ຫຼິ້ນໂຕບໍ່ກິນປອມ. ຈອກມີແຕ່ໄຂ່. ເຈັບຈ້ຳຢູ່ເດ້. ກິນລູກ. ກິນ ໃນທ້ອງມີແຕ່ນົມ ບໍ່ໄດ້ມີເຂົ້າເລີຍນະ. ກິນ ກິນລູກ. ໄປເດີພີ່ນ້ອງເດີ ຄລິບນີ້ມັນຊິຍາວເກີນນຳເນາະ ພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີ ບາຍ.